ສະບາຍດີ ສະບາຍດີ. ອັນນີ້ກໍເປັນມື້ທ້າຍຂອງອາທິດເນາະ ເປັນມື້ວັນສຸກ. ຝົນຕົກມາອີກແລ້ວ ຝົນຕົກມາອີກແລ້ວ. ອັນນີ້ກໍແມ່ນຢູ່ຂອບເຂດບ້ານໂນນດິນແດງເນາະ ເລື່ອຍເຮົານີ້ ຕົກມາເຮັດ ຕະຫຼາດເຂົ້າກັນຂອງເມືອງກົງເຊໂດນ ແຂວງສາລະວັນ. ຝົນຕົກແຮງຫຼາຍພີ່ນ້ອງ ຝົນຕົກແຮງຫຼາຍ. ນີ້ຝົນ ອອກມາຈາກເຮືອນແລ້ວຝົນຕົກມາຢ່າງຮຸນແຮງ ພາຍຸບໍ່ ຫຼືວ່າແນວໃດ ຫຼືວ່າລະດູການບໍ່ນີ້. ວັນທີ 27 ເດືອນ 5 2022 ມື້ນີ້ກໍດີ ເວລາປະມານ 2 ໂມງປາຍ 2 ໂມງ 10 ປາຍນາທີ. ຊິພາຂີ່ລົດເລາະເບິ່ງຝົນຕົກ ຊິອອກໄປປ້ຳນ້ຳມັນ ໄປປ້ຳນ້ຳມັນ. ພໍດີຝົນຕົກ ຕົກແຮງໄດ໋ພີ່ນ້ອງ ຕົກແຮງໄດ໋. ໂອ້ ຄ່ອຍໄປຄ່ອຍມາເດີ ນັກເດີນທາງ ນັກຂັບຂີ່ທັງຫຼາຍ. ຢ່າສູ່ແລ່ນເຕັມສະຕິງເດ້ ສູ່ແລ່ນຢຽບເຕັມ 100 ໄດ້ ເຫັນວ່າກໍດີ. ເວລາຝົນຕົກນີ້ມັນເຫັນກັນບໍ່ຄັກເດ້ ຈັກໜ້ອຍກໍວ່າຫອມແກ້ມກັນຫ້ວຍ. ໂອ້ ແຮງອີ່ຫຼີເດີ ແຮງແທ້ແຮງວ່ານີ້. ນີ້ລົດແຕ່ລະຄັນກໍໄຕ່ຕາມາເບິດ ໄຕ່ຕາແລ້ວກໍຄ່ອຍໄປ. ອ້າວ ຕົກມາ ຕົກມາ ເບິ່ງວ່າເພິ່ນຊິຕົກເຖິງຫຼາຍປານໃດ ຈັກນາທີ. ອັນນີ້ກໍຮອດຈຸດພິກັດຢູ່ໃນຂອບເຂດບ້ານໂນນດິນແດງຄືເກົ່າເນາະ. ໂອ້ຍ ຮູ້ສຶກວ່ານັກຂັບຂີ່ນີ້ ຂີ່ລົດບໍ່ຢາກທ່ຽງເດີ ບໍ່ໄດ້ຂີ່ລ້ຽວຊ້າຍລ້ຽວຂວາໃສ່ກັນຢູ່ ເອົ້າ ລ້ຽວໃສ່ກັນຢູ່. ໂອ້ໂທ້ ມາແຮງເດີ ມາແຮງ ມາແຮງ ໂອ້ໂທ້ ມາແຮງເດີ ຮູ້ສຶກວ່າຟັດລົດຈົນລົດສະເໜືອນພຸ້ນໄດ໋ນີ້. ນີ້ກໍຊິຮອດຂອບເຂດບ້ານນາປົງແລ້ວນີ້. ແຮງຫຼາຍ ແຮງຫຼາຍ ພີ່ນ້ອງ ແຮງຫຼາຍ. ແຮງຈົນຊິບໍ່ເຫັນກັນພຸ້ນແຫຼະ. ນີ້ ຮອດບ້ານນາປົງແລ້ວ. ໄປ ຄ່ອຍໄປ ເຮົາກໍດີ. ໂອ້ ຮູ້ສຶກວ່າແຮງແທ້ແຮງວ່າເລີຍ. ອັນນີ້ກໍຊິແມ່ນງານຕິບໍ່ນີ້? ໂອ້ ເທິງເມົາ ເທິງປຽກ ເທິງມ່ວນ ງານນີ້ກໍດີ. ໄປ ທາງເຮົາກໍຊິຄ່ອຍໄປ. ບ້ານນາປົງ ບ້ານນາປົງ. ຮອດບ້ານນາປົງແລ້ວ. ໂດນ. ເອົາ ເຮົາກໍຊິດຳເນີນໄປຕໍ່ ໄປເລື້ອຍໆ ຈົນຮອດປ້ຳນ້ຳມັນບ້ານເຮົາພຸ້ນແຫຼະ ຈົນຮອດປ້ຳນ້ຳມັນເຮົາພຸ້ນແຫຼະ. ໂອ້ ອັນນີ້ກໍລົດຂົນສົ່ງເພິ່ນເນາະ. ຍາມຝົນຕົກ ເອົາ ໄປ. ເພິ່ນກໍຕ້ອງໄດ້ຈອດ ຝົນຕົກກໍໄດ້ໄປບໍ່ໄດ້ ຫຼືວ່າຈະໄດ້ລາວຊ່າງ ລາວເຊີງ ລາວຊ່າງ ລົດບໍລິສັດລາວຊ່າງ ກໍຄືວ່າ ອ້າວ ນີ້ກໍຄືວ່າບໍ່ມີນ້ຳມັນເນາະ ບໍ່ມີແລ້ວມາໃສ່ພີ້ເດີ. ເຮົາກໍຊິພາເລາະໄປເລື້ອຍໆເນາະ ໄປຈົນຮອດປ້ຳເຮົາ. ນີ້ກໍ ໂອ້ ຮູ້ສຶກວ່າແຮງເດ້ນີ້ ພຸ້ນນະ. ປາໂທ້ ໂອ້ໂທ້ ບໍ່ເຫັນທາງເລີຍ. ເອົ້າ ຢຽບຍັງໄງ ຍ່ອງຍັງໄງ. ອ້າວ ເລາະໄປເລາະມາກໍມາຮອດປ້ຳນ້ຳມັນເຮົາເອງ. ຈອດເບິ່ງລູກນ້ອງວ່າເຂົາຢູ່ກັນແນວໃດນີ້. ໂອ້ໂທ້ ຢູ່ກັນແບບປຽກ. ໂທ້ ຕົກແຮງແທ້ແຮງວ່າ. ປຽກຈົນເບິດແທ້ນີ້. ຊິໄປເລາະເບິ່ງທາງໜ້າໜ້ອຍໜຶ່ງ ເປັນຈັ່ງໃດ. ຕົກແຮງແທ້ແຮງວ່າ. ເຮົາໄດ້ເລາະຂຶ້ນມາທາງຫຼັກ 11 ບ້ານນາໂພ ເມືອງຄົງເຊໂດນ ແຂວງສາລະວັນ ເລາະຂຶ້ນມາໜ້ອຍໜຶ່ງ. ມັນຊິຕົກແຮງກັນຢູ່ບໍ່? ໂອ້ ຮູ້ສຶກວ່າແຮງເດີ ແຮງຫຼາຍ ແຮງຫຼາຍ. ໂອ້ຍ ໃສມາແລ່ນໄວແທ້. ໂອ້ ກໍປົກກະຕິເນາະ ປະ ບໍ່ແມ່ນເຂົາວ່າຕົ້ນລະດູຝົນນີ້ ມັນກໍອາດຊິແບບນີ້ແຫຼະ ມີຝົນແລ້ວກໍມີລົມວ່າຊັ້ນຊະ. ມີຝົນແກມລົມ ມີລົມແກມຝົນ. ໂອ້ ລົດ ລອງຢຽບເບິ່ງ ຂີ່ລົດສາດນ້ຳໃສ່ຕົວເອງເບິ່ງຈັກບາດ. ມັນກໍຊິມີລົມມີຝົນໄປຊັ້ນລະ. ນີ້ ເລີ່ມເບົາບາງນຳແດ່ແລ້ວ. ນີ້ ດິນຂ້າພະເຈົ້ານີ້ກໍບໍ່ທັນເຮັດຫຍັງ ພວກເຮັດທໍ່ແຕກນີ້ກໍດີ ວານນັ້ນລະວານນີ້ ຊິເອົາລົດໂລຫ້າງຫັ້ນໄປຂາຍເປັນເອັກເສດໃຫ້ເຂົາຊ້ຳແລ້ວ ເງິນເປັນທໍ່. ໂອ້ ແຮງ ແຮງສົມຄວນ ແຮງສົມຄວນເດີພີ່ນ້ອງເດີ ຖືວ່າແຮງສົມຄວນເດີ. ເຮົາກໍຊິເລາະຮອດແຕ່ນີ້ແຫຼະ ພາເບິ່ງຮອດແຖວນີ້ກໍຊິກັບ ກັບກ່ອນ ຮອດປ້ຳນ້ຳມັນຊິມີໄຊ ກັບກ່ອນ. ວ້າວ ກັບ ໄປ ເລາະໄປຫຼາຍແລ້ວກໍນ້ຳມັນກໍຊິເບິດເດ້ບາດນີ້ ນ້ຳມັນແຮງອຶດນີ້ ຊິເບິດກໍບໍ່ຍາກແລ້ວ ບໍ່ໄດ້ເຕີມເອງຈັກເທື່ອນ້ຳມັນ. ຈະໄດ້ປ້ຳເຕີມໃຫ້ ຫວຽດນາມ ເຂົາວ່າຂັບລົດຫວຽດນາມ. ອ້າວ ມາອີກແລ້ວ ມາອີກແລ້ວ ຕົກມາອີກແລ້ວ ຕົກມາອີກແລ້ວ. ບ້ານນາໂພ ບ້ານນາໂພ. ອ້າວ ລົດຄັນນັ້ນສົງໄສ ຝົນຕົກແຮງບໍ່ ຫຼືວ່າຈັ່ງໃດ ຈັ່ງວ່າໄປຊົນຢູ່ດ່ານ. ປະໂທ ອ້າວ ກັບມາຮອດປ້ຳອີກຄືເກົ່າ. ກັບມາຮອດປ້ຳເຮົາອີກຄືເກົ່າ ພີ່ນ້ອງເອີຍ. ຟ້າຈົນປຽກເບິດໂຕຕັງ. ຈົນປຽກເບິດບໍ່ໂຕກໍດີ ພາແທ້ພາວ່າ. ເອົາ ຟ້າແທ້ຟ້າວ່າ ມັນຟ້າມາເບີກນີ້ ທາງໃນຊິບໍ່ປຽກເນາະ. ເອົາ ຊິໄດ້ຂໍປິດຄລິບເທົ່ານີ້ເດີພີ່ນ້ອງເດີ. ຂໍໃຫ້ກົດຕິດຕາມຊົມ ກົດໄລກົດແຊເນາະ.